ລາບ ອາຫານແຫ່ງຈິດວິນຍານ ແລະ ຄວາມໂຊກດີຂອງຄົນລາວ ກ້າວສູ່ການເປັນມໍລະດົກໂລກ. ລາບ ເມນູອາຫານຍອດນິຍົມຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ແຝງໄວ້ດ້ວຍຄວາມໝາຍອັນເປັນສິລິມຸງຄຸນ. ຄຳວ່າລາບ ອອກສຽງຄືກັນກັບຄຳວ່າໂຊກລາບ, ເຮັດໃຫ້ອາຫານຢ່າງນີ້ກາຍເປັນສັນຍະລັກຂອງຄວາມຮັ່ງມີ, ຄວາມສຸກ ແລະ ເປັນຊີວິດຂອງຄົນລາວ, ຕິດພັນກັບທຸກໆກາລະໂອກາດອັນສຳຄັນເຊັ່ນ ງານພົບປະສັງສັນ, ງານຄອບຄົວເພື່ອນຝູງ, ງານດອງ, ງານບຸນປີໃໝ່ ຫຼື ງານຂຶ້ນເຮືອນໃໝ່. ລາບຈະເປັນເມນູຫຼັກຢູ່ໃນພາເຂົ້າສະເໝີ. ໃນປີ 2026 ນີ້, ລາບກຳລັງກ້າວເຂົ້າສູ່ການເປັນມໍລະດົກທາງດ້ານວັດທະນະທຳ ຢູເນສໂກ, ເຊິ່ງເປັນການຢືນຢັນເຖິງສິລະປະການປຸງແຕ່ງທີ່ປານີດ ແລະ ວິຖີຊີວິດທີ່ຜູກພັນກັບທຳມະຊາດຂອງຄົນລາວ. ວິດີໂອສາລະຄະດີກ່ຽວກັບລາບ ຖືກນຳຂຶ້ນສະເໜີໃນເວັບໄຊຂອງອົງການຢູເນສໂກຢ່າງເປັນທາງການແລ້ວ. ການນຳສະເໜີດັ່ງກ່າວ ເລີ່ມຕົ້ນປີ 2025 ທີ່ສະມາຄົມນັກທຸລະກິດແມ່ຍິງເປັນເຈົ້າການ ໂດຍຜ່ານກະຊວງວັດທະນະທຳ ແລະ ການທ່ອງທ່ຽວ. ປະມານເດືອນກັນຍາປີ 2026 ນີ້, ທາງອົງການຢູເນສໂກຈະໄດ້ປະກາດຜົນຢ່າງເປັນທາງການວ່າ ລາບຂອງລາວເຮົາຈະໄດ້ຮັບເປັນມໍລະດົກໂລກຫຼືບໍ່. ຖ້າຕິດຕາມເບິ່ງຜົນໄປນຳກັນ. ເພື່ອຕ້ອນຮັບຜົນສຳເລັດອັນຍິ່ງໃຫຍ່ຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃກ້ຈະມາເຖິງນີ້, ໄລຍະນີ້ ຂໍຄວາມຮ່ວມມືນຳປະຊາຊົນລາວບັນດາເຜົ່າໃນຂອບເຂດທົ່ວປະເທດ, ມື້ໃດທ່ານໄດ້ຮັບປະທານອາຫານລາບ, ກໍຂໍໃຫ້ທ່ານໂພສລົງໂຊຊຽວໂຄສະນາ ເພື່ອເປັນກະບອກສຽງໃຫ້ໂລກຮູ້ວ່າ ລາບເປັນສ່ວນໜຶ່ງໃນຊີວິດປະຈຳວັນຂອງຄົນລາວ, ເພື່ອໃຫ້ໂລກໄດ້ຮັບຮູ້ວ່າ ລາບແມ່ນອາຫານລາວແທ້ໆ.